ອົງການພຸດທະສາສະໜາສຳພັນລາວ ເມືອງສຸຂຸມາ ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງສຸຂຸມາ ສະໄໝທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງສຸຂຸມາ ແຂວງຈຳປາສັກ ສະໄໝທີ 9 ໄດ້ສຳເລັດລົງຢ່າງສະຫງ່າງາມໃນວັນທີ 30 ມິຖຸນາ 2025 ທີ່ສະໂມສອນເມືອງສຸຂຸມາ. ກອງປະຊຸມໃຫຍ່ຄັ້ງນີ້ ໄດ້ຮັບຄວາມເມດຕາຢ່າງສູງເປັນປະທານຂອງພະອາຈານ ອ່ອນເດດ ວໍລະຈັກ ກຳມະການສູນກາງ ອພສ, ຮອງປະທານ ອພສ ແຂວງ, ຫົວໜ້າກຳມາທິການປົກຄອງສົງແຂວງ, ປະທານ ອພສ ນະຄອນປາກເຊ, ພະອາຈານ ໂສພາ ປັດໂສໂຕ ກຳມະການສູນກາງ ອພສ, ຮອງປະທານ ອພສ ແຂວງ, ຫົວໜ້າຫ້ອງການບໍລິຫານງານ ອພສ ແຂວງ, ພະອາຈານ ຄຳຕູ້ ອິນທະວົງ ຮອງປະທານ ອພສ ແຂວງ, ຫົວໜ້າກຳມາທິການສາທາລະນຸປະການ, ພະອາຈານ ສອນ ນາກວິເສດ ຮັກສາການປະທານ ອພສ ເມືອງສຸຂຸມາ, ມີພະອາຈານຮອງປະທານ ອພສ ແຂວງ, ຄະນະບໍລິຫານງານປະຈຳການ ອພສ ແຂວງ, ມີບັນດາພະອາຈານປະທານ ອພສ ເກົ້າເມືອງ ແລະ ໜຶ່ງນະຄອນ, ພະອາຈານຮອງປະທານ ອພສ ເມືອງ, ຄະນະບໍລິຫານງານປະຈຳການ ອພສ ເມືອງ, ເຈົ້າອະທິການວັດ ພ້ອມດ້ວຍພະເຖລານຸເຖລະທົ່ວເມືອງສຸຂຸມາເຂົ້າຮ່ວມ. ພາຍນອກມີທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ທ່ານ ສະໜັ່ນ ສີດາວົງ ຮອງເລຂາພັກເມືອງ ວ່າການເຈົ້າເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ພະນັກງານບຳນານ, ຄະນະພັກຮາກຖານກຸ່ມບ້ານ, ນາຍບ້ານ, ສາລະວັດເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ມີຄວາມເປັນເອກະພາບຕໍ່ບົດສະຫຼຸບ 5 ປີຜ່ານມາ ແລະ ທິດທາງແຜນການ 2025 ຫາ 2029. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ເຂັ້ມຂຸ້ນ, ມີຄວາມໝາຍຄວາມສຳຄັນ, ມີເນື້ອໃນເລິກເຊິ່ງ, ເພື່ອເປັນທິດຊີ້ນຳໃນການຈັດຕັ້ງປະຕິບັດຕາມທິດທາງແຜນການທີ່ວາງໄວ້ ໃຫ້ໄດ້ຮັບຜົນດີແຕ່ລະໄລຍະ. ກອງປະຊຸມໄດ້ພ້ອມພຽງກັນປະຊາມະຕິຮັບຮອງເອົາຄະນະບໍລິຫານງານ ອພສ ເມືອງສຸຂຸມາ ຈຳນວນ 22 ອົງ, ຮັບຮອງຄະນະປະຈຳການ ອພສ ເມືອງ ເຈັດອົງ, ແຕ່ງຕັ້ງພະອາຈານ ສອນ ນາກວິເສດ ເປັນປະທານ ອພສ ເມືອງ, ຊີ້ນຳລວມລົງເລິກວຽກງານສຶກສາສົງ, ແຕ່ງຕັ້ງພະອາຈານ ສຸລິຍາ ພະອະໄພ ຮອງປະທານ ອພສ ເມືອງ, ຊີ້ນຳວຽກງານປົກຄອງ, ແຕ່ງຕັ້ງພະອາຈານ ດາວວອນ ດວງປະເສີດ ເປັນຮອງປະທານ ອພສ, ຊີ້ນຳວຽກງານຫ້ອງການບໍລິຫານ, ແຕ່ງຕັ້ງພະອາຈານ ຄຳສິງ ສີຄຳໄສ ເປັນຮອງປະທານ ອພສ ເມືອງ, ຊີ້ນຳວຽກງານສາທາລະນຸປະການ, ແຕ່ງຕັ້ງພະອາຈານ ເກດວິໄລ ຜາງລືຊາ ເປັນຮອງປະທານ ອພສ ເມືອງ, ຊີ້ນຳວຽກງານເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານ. ໂອກາດດັ່ງກ່າວນີ້, ທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະບໍລິຫານງານ ອພສ ເມືອງຊຸດເກົ່າ ທີ່ຍາດຜົນງານມາໄດ້ໃນໄລຍະຜ່ານມາ, ພ້ອມທັງມີຄຳເຫັນຕໍ່ຄະນະຊຸດໃໝ່, ຈົ່ງພ້ອມກັນເອົາໃຈໃສ່ສືບຕໍ່ຕັ້ງໜ້າປະຕິບັດໜ້າທີ່ວຽກງານທີ່ຍັງຄົງຄ້າງ, ສ້າງແຜນວຽກແຜນງານໃນການຊີ້ນຳນຳພາ ເພື່ອໃຫ້ອົງການພຸດທະສາສະໜາສຳພັນລາວເມືອງສຸຂຸມາ ໃຫ້ຍຶດເອົາຫຼັກສິນລະທຳ, ຈະລິຍະທຳ, ທຳມະນູນສົງລາວ, ກົດໝາຍ ແລະ ລະບຽບການ ເປັນຫຼັກໃນການຈັດຕັ້ງປະຕິບັດໃຫ້ມີບາດກ້າວອັນໃໝ່. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງຄຳໂອວາດຈາກພະອາຈານ ອ່ອນເດດ ວໍລະຈັກ ກຳມະການສູນກາງ ອພສ, ຮອງປະທານ ອພສ ແຂວງ, ຫົວໜ້າກຳມາທິການປົກຄອງສົງແຂວງ, ປະທານ ອພສ ນະຄອນປາກເຊ. ພະອາຈານໄດ້ມີຄຳໂອວາດວ່າ ໃນການສຶກສາອົບຮົມເຕົ້າໂຮມຄວາມສາມັກຄີກັນໃຫ້ເປັນປຶກແຜ່ນແໜ້ນໜາ ທາງຝ່າຍສົງ ແລະ ຝ່າຍນອກ, ຈົ່ງພ້ອມກັນຜັນຂະຫຍາຍມະຕິກອງປະຊຸມຄັ້ງນີ້ ລົງສູ່ວັດຕ່າງໆໃນທົ່ວເມືອງ ໃຫ້ປາກົດຜົນເປັນຈິງ ແລະ ພະອາຈານໃຫຍ່ຍັງໄດ້ເນັ້ນໃຫ້ພະສົງປະຕິບັດສິນທຳຢ່າງເຄັ່ງຄັດໃນຊ່ວງເຂົ້າພັນສາ, ໂດຍສະເພາະການຮຽນສູດ, ຮຽນເທດ, ໄຫວ້ພະ, ສູດມົນ ເຊົ້າແລງຢ່າງເຂັ້ມງວດ.